ມາພົບກັນກັບຊ່ອງຂອງເຮົາ ແມນທົວຕາມເຄີຍທຸກຄົນ. ມື້ນີ້ກະຊິເປັນຄລິບທີ່ບໍ່ຍາວປານໃດ ກະຊິມາເວົ້າມາລົມກັນໜ້ອຍໜຶ່ງທຸກຄົນ ກ່ຽວກັບເຫດຜົນທີ່ວ່າບ່າວແມນໄຊບໍ່ຄ່ອຍໄດ້ລົງຄລິບໃນຊ່ອງນີ້ເນາະ ວ່າເປັນຫຍັງເນາະ. ເຮົາກະບໍ່ຄ່ອຍໄດ້ລົງອີ່ຫຼີແຫຼະໃນຊ່ວງນີ້ ເພາະວ່າກະມີຫຼາຍເຫດຜົນເນາະ. ອັນທີໜຶ່ງມາ ເຮົາກະເຮັດສອງຊ່ອງທຸກຄົນ ຈັກຊິຖ່າຍອັນໃດກ່ອນນັ້ນແຫຼະທຸກຄົນ ບໍ່ທັນເນາະ. ອັນທີສອງກະເລື່ອງສຸຂະພາບກະຄ່ອນຂ້າງວ່າມັນບໍ່ຄ່ອຍສົດຊື່ນປານໃດຫັ້ນນະທຸກຄົນ ຊ່ວງບໍ່ຄ່ອຍສົດຊື່ນປານໃດ ແຕ່ວ່າຊ່ວງນີ້ກັບມາຄ່ອນຂ້າງວ່າດີຂຶ້ນຫຼາຍເນາະ ດີຂຶ້ນຫຼາຍ. ແຕ່ວ່າແຕ່ກ່ອນນີ້ຮູ້ສຶກວ່າມັນເປັນແບບບໍ່ຄ່ອຍສົດຊື່ນປານໃດ ແບບເຮົາມີໂລກປະຈຳຕົວກໍຄືກະເພາະເນາະ ກະເພາະກໍບໍ່ຄ່ອຍດີປານໃດ ກະເພາະບໍ່ຄ່ອຍດີປານໃດ. ອັນທີສາມກໍຄືການບໍລິຫານຮ້ານເຮົາແຫຼະ ເຮົາເບິ່ງຮ້ານແດ່ເນາະ ເຮົາເຮັດຮ້ານສ້ອມແປງໂທລະສັບ ບໍ່ມີໃຜເບິ່ງຮ້ານ ຜູ້ດຽວທຸກຄົນເຮັດເນາະ. ກະຄືເຫັນຫັ້ນແຫຼະ ກະທັງເບິ່ງແອນນາເນາະ ເບິ່ງລູກແດ່ ໄປຮັບໄປສົ່ງລູກໄປໂຮງຮຽນ ແຕ່ລະມື້ກະຕ້ອງໄດ້ລຸກມາຕອນເຊົ້າ ກະກຽມໄປສົ່ງລູກໄປໂຮງຮຽນ ໄປສົ່ງແອນນາເນາະ ໄປໂຮງຮຽນ ກັບມາຍາມແລງກະຫາຂອງຢູ່ຂອງກິນໃຫ້ເພິ່ນອີກເນາະ ແລ້ວກະສອນໜັງສືເລັກໆນ້ອຍໆ ເຮັດວຽກບ້ານນຳລູກຫັ້ນເນາະ. ຈັກຊິມາງົມຕັດຄລິບຊ່ອງນີ້ ແລ້ວກະຕັດຄລິບຊ່ອງອີກຊ່ອງໜຶ່ງເນາະ ທີ່ເຮົາເຮັດອີກຊ່ອງໜຶ່ງ ເພາະວ່າເຮົາມີສອງຊ່ອງເດ້. ຊ່ອງເດີມເຮົາກໍເປັນຊ່ອງຄອນເທັນກ່ຽວກັບການຖ່າຍວຽງຈັນ ຖ່າຍລາວຫຍັງຫັ້ນແຫຼະທຸກຄົນ. ແລ້ວກະເຫດຜົນອັນທີສີ່ເນາະ ເຫດຜົນອັນທີສີ່ກໍຄືໃນຊ່ວງ 2-3 ເດືອນກ່ອນຫັ້ນນະທຸກຄົນ ເດືອນຫຼັງຫາເດືອນທີໜຶ່ງຫັ້ນແຫຼະ ສ່ວນຫຼາຍຍອດເງິນມັນບໍ່ຢາກຂຶ້ນເດ້ທຸກຄົນ ຍອດເງິນຢູທູບໃນຊ່ວງຕົ້ນປີເນາະ ຖືວ່າ 10,000 ວິວນີ້ ບາງເທື່ອຍອດເງິນຂຶ້ນບໍ່ຮອດ 5 ຫຼຽນ 10,000 ວິວຫັ້ນນະທຸກຄົນ. ບັດນີ້ຊ່ອງນີ້ຂອງເຮົາກັບຜູ້ຕິດຕາມກໍໜ້ອຍຢູ່ແລ້ວເນາະ ບໍ່ເຖິງໝື່ນເນາະ ຜູ້ຕິດຕາມປະມານ 4,000 ປາຍຫາ 5,000 ເທົ່ານັ້ນ ກະຍອດວິວກະບາງເທື່ອກະບໍ່ເຖິງພັນ ບາງເທື່ອກະຍອດວິວ 3-4,000 ຍອດເງິນກະຂຶ້ນບໍ່ເຖິງຫຼຽນບາງຄລິບເນາະ ຍອດວິວຂຶ້ນບໍ່ເຖິງ 1 ຫຼຽນຊ້ຳ ມັນກະເປັນຂໍ້ຫຍຸ້ງຍາກຫັ້ນນະທຸກຄົນ. ກະເປັນເຫດຜົນເນາະ ທີ່ວ່າເຮັດໃຫ້ບ່າວແມນໄຊກະຄ່ອນຂ້າງວ່າບໍ່ຄ່ອຍໄດ້ລົງຄລິບປານໃດ ແຕ່ວ່າກະພະຍາຍາມກັບມາລົງຄລິບຫັ້ນນະທຸກຄົນ ເພາະວ່າກະມີຫຼາຍໆຢ່າງເນາະ ທີ່ວ່າຢາກເລົ່າໃຫ້ທຸກຄົນຟັງ ແລ້ວກະໃນໃຈກະຢາກໄປເລາະໄປຊົມ ຢາກໄປເລາະຖ່າຍຄລິບຫັ້ນແຫຼະທຸກຄົນຢູ່ໄທ ເພາະວ່າເຮົາກະມັກໃນຫຼາຍໆຢ່າງເນາະ ທີ່ຢູ່ໃນປະເທດໄທ ເພາະວ່າໃນຊ່ອງນີ້ເຮົາກະຊິເຮັດເນື້ອຫາຄອນເທັນກ່ຽວກັບປະເທດໄທຢູ່ແລ້ວເນາະ ເຮົາກະຊິແຍກອອກຈາກຄອນເທັນຂອງລາວອີກຊ່ອງໜຶ່ງເນາະ ເພາະວ່າເຮົາກໍບໍ່ຢາກໄປປົນກັນ ເພາະວ່າ FC ກະຊິເປັນແບບມີຈຸດປະສົງ ຫຼືວ່າມີຄວາມມັກແຕກຕ່າງກັນເນາະ ບາງຄົນເຂົາກໍຢາກເບິ່ງກ່ຽວກັບຄວາມຮູ້ກ່ຽວກັບທາງຝັ່ງໄທເນາະ ຄື FC ທາງຝັ່ງໄທ ບາງຄົນກໍຢາກຮູ້ທາງຝັ່ງລາວເນາະ ຄືທາງຝັ່ງລາວເຮົາກໍເຮັດເປັນຊ່ອງແມນໄຊບ່າວລາວຊ່ອງເກົ່າຫັ້ນເນາະທຸກຄົນ ກໍຖືວ່າແຕ່ກ່ອນກໍເຮັດປົນເປກັນທັງຊ່ອງ ທັງຄອນເທັນທັງຝັ່ງລາວຝັ່ງໄທປົນເປກັນ ແຕ່ວ່າສ່ວນຫຼາຍ FC ກໍຄ່ອນຂ້າງວ່າມີທັດສະນະຕ່າງກັນຫັ້ນນະທຸກຄົນ ໃນການມຸມມອງຂອງການເບິ່ງຄລິບ ຫຼືວ່າມີມຸມມອງຈຸດປະສົງທີ່ຊອກຫາຄວາມຮູ້ຕ່າງກັນເນາະ ກໍບໍ່ຕິທຸກຄົນ ເລີຍບ່າວແມນໄຊກໍເລີຍແຍກອອກມາເຮັດເປັນຊ່ອງນີ້ເນາະ ຊ່ອງນີ້ ແຍກອອກມາກະລົງຄລິບຂາດໆເຂີນໆຄືຈັ່ງຊີ້ເນາະ ແຕ່ວ່າຊ່ວງນີ້ກະຊິພະຍາຍາມໃຫ້ໄດ້ລົງຄລິບຫັ້ນແຫຼະທຸກຄົນ ເພາະວ່າຄັນຊິລົງຄລິບປະຈຳໃນໃຈ ຄືບ່າວແມນໃຊ້ສິ່ງທີ່ຖະໜັດເນາະ ກໍຄືການເລາະຖ່າຍຄລິບຫັ້ນນະທຸກຄົນ. ໃນໃຈກໍຢາກໄປຖ່າຍທາງຝັ່ງໄທເນາະ ແຕ່ວ່າເຮົາກໍຍັງຄາລູກ ຄາເບິ່ງແອນນາເນາະ ແລ້ວກໍຄາຮ້ານເຮົາ ເຮົາກໍບໍລິຫານຮ້ານເຮົາ. ຮ້ານກໍໄດ້ບໍ່ຫຼາຍດອກທຸກຄົນ ພໍໄດ້ຢູ່ໄດ້ກິນເນາະ ພໍໄດ້ເງິນຊື້ຢູ່ຊື້ກິນ ຊື້ຂະໜົມໃຫ້ລູກໄປໂຮງຮຽນເນາະ. ແລ້ວກໍວຽກທີຫ້າເຮົານະທຸກຄົນ ມັນມີວຽກອີກ ແລ້ວເຮົາກໍໄປແລ່ນລົດແມັກຊິມເນາະ ບາງເທື່ອກໍບໍ່ມີເວລາກໍໄປເອົາເຄື່ອງມາຂາຍຢູ່ຮ້ານບໍ ແລ້ວກໍມີເວລາກໍເປີດແອັບ ແລ້ວກໍໄປແລ່ນລົດອີກ ແລ່ນລົດພໍໄດ້ຕື່ມກັນຫັ້ນນະທຸກຄົນ. ກໍຫຼາຍຢ່າງ ຄົນຜູ້ດຽວທຸກຄົນ ແຕ່ວ່າເຮັດຫຼາຍໆຢ່າງກໍບໍ່ລ່ຳບໍ່ລວຍດອກ ເພາະວ່າມັນໄດ້ຢ່າງລະໜ້ອຍ ແຕ່ວ່າຄັນບໍ່ເຮັດກໍບໍ່ໄດ້ເລີຍ ກໍຈຳເປັນໄດ້ເຮັດເນາະ. ແລ້ວສຸຂະພາບກໍຄ່ອນຂ້າງວ່າ 3 ວັນດີ 4 ວັນໄຂ້ ບໍ່ທັນໄດ້ສົມບູນປານໃດ ມັນເປັນແບບຊ່ວງກະເພາະດີກໍແຮງບັນດານໃຈ ຫຼືວ່າພາວເວີ ພະລັງທີ່ເຮົາຢາກເຮັດຄລິບມັນກໍຫຼາຍ ເຮົາຢາກເຮັດຫຼາຍໆຢ່າງໄດ້ພ້ອມກັນຫຼາຍໆຢ່າງ. ແຕ່ວ່າມື້ໃດທີ່ວ່າເຮົາກິນຂອງຜິດ ຫຼືວ່າເຮົາບໍ່ມີວິໄນກັບການກິນ ເຮົາໄປກິນເຫຼົ້າກິນເບຍຫຼາຍບໍ ຫຼືວ່າເຮົາບໍ່ໄດ້ຮັກສາສຸຂະພາບເນາະ ມັນກໍຊິເປັນແບບງ່ວງໆ ຢາກນອນຕະຫຼອດນະທຸກຄົນ. ມັນຊິເປັນແບບບໍ່ສົດຊື່ນ ແລ້ວກໍເປັນອອກຂີ້ຄ້ານ. ໃນນິໄສຂອງເຮົາຫັ້ນບໍ່ແມ່ນຄົນຂີ້ຄ້ານ ເຮົາຢາກເຮັດຕະຫຼອດ ແຕ່ວ່າສຸຂະພາບມັນບໍ່ເອື້ອນະທຸກຄົນ ມັນບໍ່ເອື້ອ ມັນແບບວ່າມັນເຮັດໃຫ້ເຮົາຮູ້ສຶກແບບບໍ່ສົດຊື່ນ ທີ່ກະປີ້ກະເປົາ ແລ້ວມັນກະຮູ້ສຶກວ່າເຮົາບໍ່ຢາກເຮັດຫຍັງຫັ້ນນະທຸກຄົນ. ທຸກຄົນເຄີຍເປັນບໍ່? ມັນເປັນແບບນີ້ລະ. ແຕ່ວ່ານີ້ກະພະຍາຍາມລົງຄລິບ ຊອກຫາຄວາມຮູ້ໃຫ້ທຸກຄົນໄດ້ເບິ່ງເນາະ. ໃນໃຈກະຢາກໄປເລາະໄປທ່ຽວຢູ່ທາງຝັ່ງໄທ ເລາະໄປຫຼາຍໆຈັງຫວັດ ພາເບິ່ງນັ້ນເບິ່ງນີ້ ເຫັນນັ້ນເຫັນນີ້ ເພາະວ່າຍັງມີຫຼາຍໆຢ່າງທີ່ວ່າບ່າວແມນໄຊນີ້ຄ່ອນຂ້າງວ່າສົນໃຈຫຼາຍເນາະ ກ່ຽວກັບປະຫວັດສາດຂອງໄທ ແລະກະສະເໜ່ທາງດ້ານວັດທະນະທຳ ກັບສິ່ງທີ່ເຮົາເຄີຍເສບ ເຄີຍເຫັນມາໃນທີວີຕອນຍັງນ້ອຍຫັ້ນນະ ຫັ້ນແຫຼະທຸກຄົນ. ບໍ່ວ່າຊິເປັນລາຍການນັ້ນລາຍການນີ້ ແລ້ວກະມັນຕາຕຶງ ຫຼືວ່າມັນຮູ້ສຶກແບບວ່າມັນເປັນສິ່ງທີ່ວ່າ ມີຄວາມຮູ້ສຶກທີ່ວ່າເຮົາຜູກພັນຫັ້ນນະທຸກຄົນ. ຄືໄດ້ຍິນຂ່າວແຕ່ລະຢ່າງຢູ່ໃນທີວີ ເຮົາກໍຢາກໄປເຫັນ ໄປຮູ້ ໄປສຳຜັດ. ແຕ່ວ່າສິ່ງທີ່ບ່າວແມນໄຊດີໃຈເນາະ ຄືການໄດ້ຂ້າມໄປຝັ່ງໄທ ກໍຖືວ່າເຮົາຍັງທັນຢູ່ໃນກັບຫຼາຍໆຢ່າງ ຄືຢ່າງເຊັ່ນ ຄືແຕ່ກ່ອນເນາະ ສະຖານີຫົວລຳໂພງຫັ້ນເນາະ ສະຖານີຫົວລຳໂພງ ແຕ່ກ່ອນລົດໄຟຈະເຂົ້າໄປພຸ້ນເບິດເນາະ ກ່ອນທີ່ຈະຍ້າຍອອກໄປກຸງເທບອະພິວັດຫັ້ນນະ ຖືວ່າເປັນສະຖານີໃນຕຳນານເລີຍເນາະ ຫົວລຳໂພງ ຫຼືວ່າສະຖານີກຸງເທບຫັ້ນເນາະ. ເຮົາກໍຖືວ່າ ຫຼັງຈາກເຮົາເຂົ້າໄປຮູ້ຈັກກຸງເທບໄດ້ປະມານປີໜຶ່ງ ເພິ່ນກໍຍ້າຍອອກມາ ມາຢູ່ກຸງເທບອະພິວັດເນາະ. ແຕ່ກໍເປັນສິ່ງໜຶ່ງທີ່ບ່າວແມນໄຊ ໂອ້ ຮູ້ສຶກວ່າດີໃຈເດ້ ຍັງທັນ ຍັງທັນ ທັນຍຸກທັນສະໄໝທີ່ວ່າລົດໄຟເຂົ້າໄປໃນຫັ້ນເບິດ ແລ້ວກະມີຄົນເຕັມຢູ່ໃນຫັ້ນ ແລ້ວກະຍັງທັນແບບວ່າບັນຍາກາດທີ່ເຮົາເຄີຍເຫັນໃນທີວີ ອີ່ຫຍັງຫັ້ນນະທຸກຄົນ. ແລ້ວກະໄດ້ເຫັນຫຼາຍໆຢ່າງ ບັນຍາກາດເກົ່າໆ ກ່ອນທີ່ມັນຊິປ່ຽນໄປ ກຸງເທບກ່ອນທີ່ມັນຊິປ່ຽນໄປ ຢ່າງເຊັ່ນວ່າ ຕາມທາງລົດໄຟຫັ້ນເນາະ ແຕ່ກ່ອນມັນຍັງມີຊຸມຊົນ ຍັງມີນັ້ນມີນີ້ ແບບວ່າຍັງຄົງເດີມຫັ້ນນະທຸກຄົນ. ແຕ່ວ່າປັດຈຸບັນນີ້ທາງກຸງເທບເຂົາເຈົ້າກໍພັດທະນາໄປຫຼາຍເນາະ ພັດທະນາຫຼາຍໆຢ່າງ ປັບປຸງໄປຫຼາຍໆຢ່າງເນາະ ປັບປຸງໄປຫຼາຍໆຢ່າງ ແລ້ວກະສິ່ງເກົ່າໆທີ່ວ່າສະໄໝແບບວ່າຍຸກອານາລັອກ ແຕ່ຄາວແບບວ່າບໍ່ທັນອອນລາຍຫຼາຍຫັ້ນ ມັນກະຍັງຫວ່າງ 3-4 ປີກ່ອນເນາະ ຍັງເນາະ. ແຕ່ວ່າປັດຈຸບັນນີ້ມັນກະຫາຍໄປຫຼາຍເຕີບແລ້ວ ແຕ່ວ່າກະຍັງດີໃຈເນາະ ທີ່ວ່າບ່າວແມນໄຊໄດ້ເຂົ້າໄປຮູ້ຈັກກຸງເທບ ທີ່ວ່າໄດ້ຮູ້ເນາະ ແຕ່ວ່າກໍຍັງພະຍາຍາມຫາໂອກາດຢູ່ທຸກຄົນ ຍັງຢາກໄປຢູ່ໃນຫຼາຍໆບ່ອນ ຄືກຸງເທບນີ້ ເຮົາເບິ່ງຊ່ອງໜຶ່ງເນາະ ໃນຕິກຕັອກ ໜຶ່ງ ເລົ່າເຫດການທຸກຢ່າງໃນ 1 ນາທີຫັ້ນນະທຸກຄົນ. ມັນມີຫຼາຍໆຢ່າງທີ່ເຮົາຢາກເຫັນ ມັກໄປຄົ້ນຫາ ແລ້ວກະມັກກຸງເທບທີ່ວ່າມັນເປັນເມືອງນ້ຳ ທີ່ວ່າເປັນຄອງ ໄປຕາມຄອງຫຼາຍໆຢ່າງ ມັນມີປະຫວັດສາດ ມີສະຕໍຣີຫຼາຍໆຢ່າງໃຫ້ເຮົາໄດ້ເບິ່ງ ໄດ້ຄົ້ນຄວ້າ ແລ້ວກະກິ່ນອາຍຂອງວັດທະນະທຳ ກິ່ນອາຍຂອງປະຫວັດສາດແຕ່ລະຢ່າງຫັ້ນແຫຼະທຸກຄົນ ທີ່ເຮົາຢາກໄປສຶກສາ ຢາກໄປເບິ່ງເນາະ. ແຕ່ວ່າຕອນນີ້ກະຖືວ່າເຮົາກະຊິເລົ່າ ຫຼືວ່ານຳເນື້ອຫາແຕ່ລະຢ່າງທີ່ວ່າເຮົາໄດ້ເຫັນຢູ່ໃນໂລກອອນລາຍນີ້ມາເວົ້າມາເລົ່າກ່ອນທຸກຄົນ. ແຕ່ວ່າຍັງຫາໂອກາດຢູ່ເນາະ ທີ່ເຮົາຊິໄປເລາະໄປຊົມໂດຍຕົວເອງ ໄປຝັ່ງໄທຫັ້ນນະທຸກຄົນ. ແຕ່ວ່າຕອນນີ້ກະຖືວ່າຍັງປີກເວລາເຮັດຄລິບໃຫ້ທຸກຄົນໄດ້ເບິ່ງເປັນຊ່ວງເປັນຊ່ວງເດີທຸກຄົນ. ຊ່ວງນີ້ກໍຕ້ອງຂໍໂທດຂໍອະໄພເນາະ ເພາະວ່າດ້ວຍເຫດຜົນຫຼາຍໆຢ່າງຫັ້ນເນາະ. ແຕ່ວ່າຊ່ວງນີ້ກໍຖືວ່າຍອດວິວກໍໄຄແນ່ແລ້ວເນາະ ຍອດວິວ ຫຼືວ່າຄ່າເງິນຄ່າໂຄສະນາກໍເລີ່ມຂຶ້ນແດ່ໜ້ອຍໜຶ່ງ ເລີ່ມດີຂຶ້ນ. ແຕ່ວ່າຖ້າຢູ່ໃນຕົ້ນປີນີ້ ໂອ້ ເຮົາແບບວ່າເບິດກຳລັງໃຈເລີຍນະທຸກຄົນ ແບບຊິເຮັດຄລິບກະເຮົາພັດຄາວຽກຫຼາຍໆຢ່າງ ເຮັດຄລິບໄປແບບວ່າ 10,000 ວິວ ຂຶ້ນ 10,000 ວິວກະເງິນຂຶ້ນບໍ່ພໍເທົ່າໃດ ບໍ່ເຖິງ 3-4 ຫຼຽນຊ້ຳ ເຮົາກະຄ່ອນຂ້າງວ່າທໍ້ແດ່ ທໍ້ແດ່ ດ້ວຍເຫດຜົນຄວາມຈຳເປັນຫຼາຍໆຢ່າງທີ່ເຮົາຕ້ອງຫາເງິນເນາະ ເຮົາຕ້ອງໄດ້ບໍລິຫານຄອບຄົວ ເບິ່ງແຍງລູກຫັ້ນແຫຼະທຸກຄົນ. ຄືຮູ້ ບ່າວແມນໄຊກໍເປັນພໍ່ລ້ຽງດ່ຽວເນາະ ຢູ່ກັບລູກສອງຄົນ ແລ້ວກໍໄດ້ເບິ່ງຫຼາຍໆຢ່າງ ແລ້ວກໍທັງຫາເງິນ ມີໂອກາດກໍແລ່ນລົດແມັກຊິມ ແລ້ວກໍຖ່າຍຄລິບລົງຊ່ອງສອງຊ່ອງນີ້ ແລ້ວກໍເລື່ອງບໍລິຫານເບິ່ງແຍງລູກຫັ້ນແຫຼະທຸກຄົນ. ກໍປະມານນີ້ເນາະ ສຳລັບໃນຄລິບນີ້ກໍມາເວົ້າເປັນສາເຫດທີ່ວ່າເຮົາບໍ່ຄ່ອຍໄດ້ລົງຄລິບ ແຕ່ວ່າຕອນນີ້ກໍພະຍາຍາມຈະກັບມາເນາະ ເຊິ່ງວ່າເຮົາກໍມີໂອກາດກໍຊິໄປຖ່າຍໃຫ້ທຸກຄົນເບິ່ງເນາະ ຢູ່ໄທ. ໃນຊ່ວງນີ້ກໍຍັງບໍ່ວ່າງປານໃດ ວ່າງໆເຮົາກໍຊິຂ້າມໄປຝັ່ງໄທເລື້ອຍໆທຸກຄົນ ໃຫ້ທຸກຄົນໄດ້ເບິ່ງໄດ້ຊົມນຳກັນເນາະ. ເຊິ່ງວ່າບ່າວແມນໄຊກໍມັກທ່ຽວທາງຝັ່ງນັ້ນຢູ່ແລ້ວ. ກໍປະມານນີ້ເດີທຸກຄົນ ຢ່າລືມສະໜັບສະໜູນເບິ່ງຄລິບບ່າວແມນໄຊ ຫຼືວ່າເບິ່ງໂຄສະນາໃຫ້ກັນເນາະທຸກຄົນ. ແລະສຳລັບໃນຄລິບນີ້ກໍຊິປະມານນີ້ທຸກຄົນ. ແລະຖ້າຜູ້ໃດມັກກໍຢ່າລືມກົດໄລກົດແຊເນາະ ກົດ Subscribe ເພື່ອເປັນກຳລັງໃຈໃຫ້ກັນ. ແລະຕອນນີ້ບ່າວແມນໄຊກັບຊ່ອງແມນທົວກໍຕ້ອງຂໍກ່າວຄຳວ່າຂອບໃຈ ຫຼືວ່າຂອບຄຸນ. ສະບາຍດີ.